ບາຍດີທ່ານຜູ້ຊົມ ກັບມາພູດຄຸຍກັນເຊັ່ນເຄີຍ Talk Time ກັບແມັກ ໃນວັນທີ 3 ມີນາຄົມ ປີ 2026 ເຊິ່ງຕອນນີ້ທີ່ແມັກອັດຄລິບຢູ່ກໍຄ່ອນຂ້າງທີ່ຈະເຢັນແລ້ວເນາະ ເຊິ່ງແມັກກໍມີເວລາວ່າງເລັກນ້ອຍ ເຊິ່ງແມັກກໍໄດ້ໄຖຟີດໄປແຫຼະ ແລ້ວກໍໄປເຫັນຄລິບນີ້ ກໍເປັນວິດີໂອທີ່ວ່າໜ້າສົນໃຈ ຈາກຊ່ອງຕ່າງຊາດເນາະ ທີ່ວ່າໄດ້ມາຖ່າຍຣີວິວກ່ຽວກັບສຸວັນນະພູມ ທ່ານຜູ້ຊົມ. ແນ່ນອນເນາະ ຖ້າໃຜຕິດຕາມແມັກຈະຮູ້ດີວ່າທີ່ຜ່ານມາ ແມັກກໍໄດ້ເຮັດກ່ຽວກັບເລື່ອງຂອງສະໜາມບິນສຸວັນນະພູມມາຫຼາຍໆ EP ຫຼາຍຄັ້ງຫຼາຍຄາວ ທີ່ວ່າມັນແຕກຕ່າງກັນໄປ ເລື່ອງຂອງຂໍ້ມູນເນາະ ອັບເດດສະຖານະການຕ່າງໆ ລາງວັນສຸວັນນະພູມຕ່າງໆ ແຕ່ວ່ານີ້ຄືບັນຍາກາດລ່າສຸດ ເປັນວິດີໂອທີ່ວ່າ ອັບໂຫຼດລົງປະມານ 7 ວັນທີ່ຜ່ານມາ ທ່ານຜູ້ຊົມ. ເຊິ່ງແມັກເຫັນແລ້ວກໍຮູ້ສຶກເຖິງຄວາມລຽບຫຼູ ທັນສະໄໝ ດູແພງ ແລ້ວກໍສວຍງາມ ທ່ານຜູ້ຊົມ. ແມັກຈຶ່ງຢາກນຳມາຮັບຊົມ ແລ້ວກໍພູດຄຸຍໄປພ້ອມກັບທ່ານຜູ້ຊົມ ໃນຕອນທີ່ມີເວລາວ່າງພຽງແຕ່ເລັກນ້ອຍ ທ່ານຜູ້ຊົມ. ເຮົາຈະເນັ້ນໃນເລື່ອງຂອງການຮັບຊົມພາບໄປພ້ອມກັນເນາະ ແລ້ວກໍພູດຄຸຍກັນເລັກນ້ອຍກ່ຽວກັບເລື່ອງຂອງສຸວັນນະພູມ ເຊິ່ງກໍແນ່ນອນເນາະ ສະໜາມບິນເບີຕົ້ນຂອງໂລກ ທີ່ວ່າຕັ້ງຢູ່ໃນເມືອງທີ່ວ່າເປັນເມືອງທ່ອງທ່ຽວເບີໜຶ່ງຂອງໂລກ ກໍຄືກຸງເທບມະຫານະຄອນ ທ່ານຜູ້ຊົມ. ສຸວັນນະພູມເວົ້າໄດ້ວ່າໄດ້ຮັບລາງວັນຫຼາກຫຼາຍເນາະ ລາງວັນອັນດັບໜຶ່ງຂອງໂລກຫຼາກຫຼາຍ ບໍ່ວ່າຈະເປັນສະໜາມບິນເບີໜຶ່ງຂອງໂລກໃນປີ 2025 ເນາະ ທີ່ວ່າມີສາຍການບິນໃຫ້ບໍລິການຫຼາຍທີ່ສຸດຂອງໂລກ ກໍຄືປະມານ 120 ກວ່າໆເນາະ ສາຍການບິນ ທ່ານຜູ້ຊົມ 120 ກວ່າສາຍການບິນທີ່ມີໃຫ້ບໍລິການໃນສຸວັນນະພູມເບີໜຶ່ງຂອງໂລກ ກໍຄືແທບຈະທຸກປະເທດສາມາດບິນຕົງເຂົ້າມາທີ່ກຸງເທບໄດ້ ແລ້ວກໍຈາກກຸງເທບບິນຕົງໄປຍັງປະເທດຕ່າງໆໄດ້ແທບຈະທົ່ວໂລກເນາະ 120 ກວ່າສາຍການບິນ ທ່ານຜູ້ຊົມ. ລວມເຖິງໄດ້ຮັບລາງວັນຕ່າງໆຫຼາກຫຼາຍ ລວມໄປເຖິງລາງວັນທີ່ເລື່ອງຂອງໂຄງສ້າງຕຶກອາຄານ ດ້ານສະຖາປັດຕະຍະກຳທີ່ວ່າສວຍງາມທີ່ສຸດໃນໂລກ ດ້ານຂອງສາຍການບິນເນາະ ໃນປີ 2025 ທີ່ຜ່ານມາ ຖືວ່າປະກາດຢູ່ທີ່ກຸງປາຣີສບໍ ທ່ານຜູ້ຊົມ. ເຊິ່ງນີ້ຄືສະໜາມບິນທີ່ໃຫ້ບໍລິການຢ່າງເປັນທາງການໃນປີ 2549 ແມ່ນບໍ່ທ່ານຜູ້ຊົມ? ທີ່ວ່າໃຫ້ບໍລິການຢ່າງເປັນທາງການ 2549 ປັດຈຸບັນກໍ 2569 ເນາະ ກໍໄດ້ 20 ປີ ທ່ານຜູ້ຊົມ. ນັ້ນແຫຼະ ປະມານ 20 ປີທີ່ວ່າໃຫ້ບໍລິການຢ່າງເປັນທາງການ. ແຕ່ວ່າຖ້າຍ້ອນໄປ 20 ປີທີ່ຜ່ານມາເນາະ ໄທສາມາດສ້າງສະໜາມບິນໄດ້ເອງ ເລື່ອງຂອງການຂົນສົ່ງໃນຕົວເມືອງເນາະ ລົດໄຟຟ້າໃນຕົວເມືອງ BRT ຕ່າງໆ ທ່ານຜູ້ຊົມ. ນີ້ແຫຼະກໍຄືຄວາມທັນສະໄໝ ແລ້ວກໍປະສົບການຂອງຜູ້ຮັບເໝົາໄທ ວິສະວະກອນໄທ ທີ່ວ່າສະສົມກັນມາ 20-30 ປີກ່ອນ ເຊິ່ງປັດຈຸບັນກໍຈະເຫັນສິ່ງໃໝ່ໆເນາະ ແລ້ວກໍເຊື່ອວ່າອະນາຄົດນັ້ນໄທກໍຈະມີສິ່ງທີ່ມັນ Amazing ໃຫ້ເລື້ອຍໆ ທ່ານຜູ້ຊົມ. ທີ່ຕັ້ງກໍຄືແນ່ນອນຢູ່ທີ່ອຳເພີບາງພລີແມ່ນບໍ່ ຈັງຫວັດສະໝຸດປາການ ກຸງເທບມະຫານະຄອນ ທ່ານຜູ້ຊົມ. ໂດຍບໍລິສັດທ່າອາກາດສະຍານຈຳກັດຂອງໄທທີ່ເປັນເຈົ້າຂອງ ຫຼືວ່າ AOT ນັ້ນເອງ ທ່ານຜູ້ຊົມ. ເຊິ່ງເປັນສະໜາມບິນຫຼັກຂອງໄທ ຮອງຮັບຜູ້ໂດຍສານລະຫວ່າງປະເທດເປັນຫຼັກ. ແນ່ນອນເນາະວ່າມີຜູ້ທີ່ເຂົ້າມາທ່ອງທ່ຽວທີ່ກຸງເທບ ທີ່ວ່າເປັນເບີໜຶ່ງຂອງໂລກເນາະ ທີ່ນັກທ່ອງທ່ຽວນັ້ນຕ່າງຊາດມາຢູ່ຫຼາຍທີ່ສຸດ. ແນ່ນອນວ່າສຸວັນນະພູມກໍຕ້ອງເປັນສະໜາມບິນຫຼັກຂອງໄທ ແລ້ວກໍຮອງຮັບສາຍການບິນລະຫວ່າງປະເທດເປັນຫຼັກຢູ່ແລ້ວ ທ່ານຜູ້ຊົມ. ນີ້ແຫຼະຄວາມສວຍງາມ ເລື່ອງຂອງໂຄງສ້າງອາຄານທີ່ຍັງດູໃໝ່ເນາະ ດູໃໝ່ດູແພງ ແລ້ວກໍດູທັນສະໄໝ. ບໍ່ໜ້າເຊື່ອວ່າຈະຖືກສ້າງຂຶ້ນ 30 ປີທີ່ຜ່ານມາ ແລ້ວກໍໃຫ້ບໍລິການແລ້ວຄົບ 20 ປີ ທ່ານຜູ້ຊົມ. ເປີດບໍລິການ 2549 ປັດຈຸບັນກໍ 2569 ທ່ານຜູ້ຊົມ. ເລື່ອງຂອງຂະໜາດ ແລະ ສັກກະຍະພາບເນາະ ຂະໜາດກໍຄືພື້ນທີ່ກວ່າ 20,000 ໄຮ່ ທ່ານຜູ້ຊົມ ກໍຖືວ່າກວ້າງໃຫຍ່ ແທບຈະເປັນເມືອງນ້ອຍເມືອງໜຶ່ງເລີຍກໍວ່າໄດ້. ແລ້ວກໍອາຄານຜູ້ໂດຍສານຫຼັກໜຶ່ງອາຄານ ເປັນອາຄານຂະໜາດໃຫຍ່ທີ່ວ່າຕິດເປັນອັນດັບໂລກ ທ່ານຜູ້ຊົມ ສຳລັບອາຄານຫຼັກເນາະ ຮອງຮັບຜູ້ໂດຍສານໄດ້ຫຼາຍກວ່າ 60 ລ້ານຄົນຕໍ່ປີ. ເຊິ່ງແນ່ນອນເນາະ ຜູ້ທີ່ເຂົ້າມາໃຊ້ບໍລິການທີ່ສຸວັນນະພູມ ແມັກກໍເຮັດໄປແລ້ວຫຼາຍ EP ປະມານ 60 ກວ່າລ້ານຄົນໃນແຕ່ລະປີເນາະ ທີ່ເຂົ້າມາໃຊ້ບໍລິການທັງຂາເຂົ້າ ແລ້ວກໍຂາອອກ ທັງຄົນຕ່າງຊາດ ແລ້ວກໍຄົນໄທເອງ ທ່ານຜູ້ຊົມ. ຖ້ຽວບິນກໍເປັນພັນຖ້ຽວບິນຕໍ່ວັນແມ່ນບໍ່? ບິນຂຶ້ນບິນລົງແທບຈະທຸກໆ 1 ນາທີ ທ່ານຜູ້ຊົມ. ສຸດໆ ສຳລັບສະໜາມບິນສຸວັນນະພູມ. 1 ຊົ່ວໂມງນີ້ປະມານ 45 ຖ້ຽວບິນບໍ ທີ່ແມັກເຄີຍເຮັດໄປ. ຖ້າໃຜຮູ້ຂໍ້ມູນ ຫຼືວ່າໄດ້ເຄີຍຟັງທີ່ແມັກໄດ້ເຮັດຫົວຂໍ້ນັ້ນໄປ ກໍລອງຄອມເມັນເຂົ້າມາໄດ້. ຖ້າແມັກຈື່ບໍ່ຜິດກໍຄືປະມານ 45 ຖ້ຽວບິນເນາະ ໃນ 1 ຊົ່ວໂມງ ແທບຈະ 1 ນາທີຕໍ່ໜຶ່ງຖ້ຽວບິນທ່ານຜູ້ຊົມ. ການຈະລາຈອນບົນອາກາດ ແລ້ວກໍບົນພື້ນດິນທີ່ສະໜາມບິນສຸວັນນະພູມນີ້ ກໍວ່າໄດ້ວ່າແອອັດເນາະ ກັບສາຍການບິນທີ່ວ່າບິນຂຶ້ນບິນລົງຕະຫຼອດທ່ານຜູ້ຊົມ ຫຼືແມ້ກະທັ່ງໃນອາຄານເອງ ໃນຕຶກອາຄານຮອງຮັບຜູ້ໂດຍສານທີ່ພັກຜ່ອນກໍແທບຈະຮອງຮັບບໍ່ໄຫວທ່ານຜູ້ຊົມ. ນີ້ກໍຄືເປັນຊ່ວງໂລແມ່ນບໍ່? ບໍ່ໄດ້ເປັນຊ່ວງໄຮຊີຊັນ ກໍຄືເປັນສະຖານະການປັດຈຸບັນທີ່ວ່າໃຫ້ເຫັນເຖິງຄວາມສວຍງາມທ່ານຜູ້ຊົມ, ຄວາມສວຍງາມເລື່ອງຂອງຕຶກອາຄານໂຄງສ້າງ. ແຕ່ວ່າເລື່ອງຂອງຜູ້ຄົນນີ້ ອັນທີ່ຈິງມັນກໍຫຼາຍເນາະ, ຫຼາຍພໍສົມຄວນ ຫຼືວ່າເຍອະພໍສົມຄວນທ່ານຜູ້ຊົມ, ກໍຄືໃຊ້ຄຳວ່າເຍອະເລີຍແຫຼະເນາະ ຖ້າທຽບກັບບັນດາປະເທດຕ່າງໆນະນະ ໃນອາຊຽນ. ແຕ່ວ່າລັດສຸວັນນະພູມນີ້ກໍຄືຖືວ່າທຳມະດາແມ່ນບໍ່? ເພາະວ່າເປັນຊ່ວງໂລທ່ານຜູ້ຊົມ. ຖ້າເປັນຊ່ວງໄຮກໍຄືແທບແຕກ, ສະໜາມບິນແທບລົ້ນທ່ານຜູ້ຊົມ. ສະນັ້ນກໍບໍ່ແປກແຫຼະວ່າສຸວັນນະພູມນັ້ນຈຶ່ງໄດ້ມີການຂະຫຍາຍຣັນເວຢູ່ເລື້ອຍໆເນາະ ເພື່ອຮອງຮັບຖ້ຽວບິນທີ່ວ່າເທກອອຟແລນດິງແທບຈະ 1 ນາທີຕໍ່ໜຶ່ງຖ້ຽວບິນ ແລ້ວກໍຜູ້ໂດຍສານ 60 ກວ່າລ້ານຕໍ່ປີທີ່ວ່າເຂົ້າມາໃຊ້ບໍລິການກັນຢ່າງໜາແໜ້ນເນາະ. ມີການພະຍາຍາມປັບປຸງ ແລ້ວກໍຂະຫຍາຍຢູ່ເລື້ອຍໆທ່ານຜູ້ຊົມ. ນີ້ແຫຼະກໍຄືສະໜາມບິນເບີຕົ້ນຂອງໂລກທີ່ວ່າຕັ້ງຢູ່ໃນເມືອງທ່ອງທ່ຽວເບີຕົ້ນຂອງໂລກ ກໍຄືກຸງເທບ. ພາບບັນຍາກາດຕອນນີ້ກໍສວຍງາມຫຼາຍ, ເປັນຈຸດທີ່ວ່າພັກຜ່ອນນັ້ນແຫຼະ ແລ້ວກໍໃຫ້ບໍລິການຕ່າງໆ ແມ່ນບໍ່? ການເຊັກອິນ ຊື້ປີ້ຕ່າງໆ ແລ້ວກໍມີຄວາມປະສົມປະສານກັນທ່ານຜູ້ຊົມ ຊັດເຈນເລີຍ. ນີ້ຄືສິ່ງທີ່ຕ່າງຊາດອາດຈະປະທັບໃຈຢ່າງແນ່ນອນ ແລ້ວກໍຫາໃຊ້ໄດ້ຍາກໃນໂລກເນາະ ເລື່ອງຂອງຄວາມທັນສະໄໝ ທຽບກັບສະໜາມບິນທີ່ສ້າງມາ 20-30 ປີ ແລ້ວກໍມີການປະສົມປະສານກັນລະຫວ່າງນີ້ ນີ້ກໍຄືເປັນຍັກບໍ ເປັນຮູບປັ້ນຍັກຫະນຸມານ ກໍຄືເປັນວັດທະນະທຳອະດີດໂບລານ ເລື່ອງເລົ່ານິທານເນາະ ປະສົມປະສານກັນກັບເລື່ອງຂອງເຕັກໂນໂລຢີທັນສະໄໝທ່ານຜູ້ຊົມ ຢ່າງເຫັນເຖິງຄວາມເປັນໄທ ແລ້ວກໍເອກະລັກຄວາມເປັນໄທ ອົບອຸ່ນ ສວຍງາມ ທັນສະໄໝ ລົງຕົວທ່ານຜູ້ຊົມ ຄົບຈົບທີ່ກຸງເທບ ລວມເຖິງສະໜາມບິນສຸວັນນະພູມ. ແນ່ນອນວ່າສຸວັນນະພູມນີ້ກໍຄືເປັນ Aviation Hub ເນາະ ກໍຄືເປັນສູນກາງການບິນຂອງອາຊຽນ ເຊິ່ງເຮົາປະຕິເສດບໍ່ໄດ້ເລີຍວ່າ ໃນບັນດາປະເທດຕ່າງໆທີ່ຈະບິນເຂົ້າມາທ່ຽວໃນອາຊຽນ ຫຼືວ່າໃນອາຊຽນຈະບິນອອກຕ່າງປະເທດເນາະ ສຸວັນນະພູມນີ້ກໍຄືອາດຈະເປັນ ບໍ່ໃຊ້ຄຳວ່າອາດຈະເປັນເນາະ ແນ່ນອນວ່າເປັນຮັບເນາະ ຫຼືວ່າເປັນຈຸດໝາຍປາຍທາງຂອງການເຊື່ອມຕໍ່ ຫຼືວ່າເປັນຫຼັກເລີຍກໍໄດ້ ກໍຄືການທີ່ຈະມາທ່ຽວ ສປປ ລາວ ຍົກຕົວຢ່າງ ຈາກຕ່າງຊາດ ຫຼືວ່າຈະເປັນໃນຢູໂຣບເນາະ ຈະບິນຕົງມາລາວນີ້ ອາດຈະຍາກເນາະ ອາດຈະຍັງບໍ່ມີເນາະ. ສະນັ້ນກໍບິນຕົງລົງທີ່ສຸວັນນະພູມກ່ອນ ແລ້ວກໍຕໍ່ທີ່ ສປປ ລາວ ຫຼືວ່າການບິນຕົງມາທີ່ກຸງເທບເປັນຫຼັກ. ຫຼັງຈາກນັ້ນກໍທ່ຽວບັນດາປະເທດຕ່າງໆໃນອາຊຽນ ກໍເປັນຮັບອີ່ຫຼີທ່ານຜູ້ຊົມ ເປັນຮັບໃນເລື່ອງຂອງການທ່ອງທ່ຽວ ແລ້ວກໍເປັນຮັບໃນເລື່ອງຂອງສາຍການບິນ ສຸດຍອດເນາະ ເບີຕົ້ນຂອງໂລກ. ກໍປະມານນີ້ແລ້ວກັນທ່ານຜູ້ຊົມ ສຳລັບຄວາມສວຍງາມ ແລ້ວກໍເລື່ອງຂອງສາຍການບິນສຸວັນນະພູມ. ຄືທີ່ແມັກໄດ້ເວົ້າໄປເນາະວ່າ EP ນີ້ແມັກກໍມີເວລາວ່າງເລັກນ້ອຍເນາະ ໃນຊ່ວງເຢັນໆລະ. ຕອນນີ້ກໍ ຖ້າບ້ານແມັກຈະລຽກວ່າ 5 ໂມງເຢັນ ຫຼືວ່າ 5 ໂມງແລງເນາະ ກໍມີເວລາທີ່ວ່າຈຳກັດ. ບັງເອີນວ່າໄປເຫັນຄລິບວິດີໂອທີ່ວ່າສວຍງາມ ກໍຄືຄລິບດັ່ງກ່າວນີ້ ກໍເລີຍນຳມາພູດຄຸຍ ແລ້ວກໍຮັບຊົມໄປພ້ອມກັບທ່ານຜູ້ຊົມ. ກໍບໍ່ໄດ້ມີຫຍັງຫຼາຍທ່ານຜູ້ຊົມ ກໍປະມານນີ້ກໍແລ້ວກັນ. ທ່ານຜູ້ຊົມທີ່ວ່າຟັງມາຈຸດນີ້ມີໂຕໃດເນາະ ຈະມາແລກປ່ຽນພູດຄຸຍກັນ ຫຼືວ່າວັນພຸ່ງນີ້ຢາກໃຫ້ແມັກນັ້ນເຮັດກ່ຽວກັບເລື່ອງໃດ ກໍສາມາດຄອມເມັນກັນເຂົ້າມາໄດ້. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ EP ຕໍ່ໄປ. ຂໍຂອບໃຈ.